ອັນນີ້ແມ່ນຜູ້ສາວເຮົາໄປຫຼິ້ນນຳກັນມື້ວານນີ້. ໂອ້ຍ ສະບາຍດີພີ່ນ້ອງໝົດທຸກຄົນເນາະ. ມື້ນີ້ເຮົາກໍເປັນມື້ທີ່ເຮົາຈະຂາຍຢາງນະ. ຄົນອື່ນກໍເອົາຢາງອອກໝົດແລ້ວ ແຕ່ວ່າເຮົາຍັງບໍ່ໄດ້ເອົາຢາງອອກເທື່ອ. ຕອນນີ້ກຳລັງຈະເອົາອອກນະ. ເຮົາປະໄວ້ສອງບ່ອນ ອັນນີ້ເປັນຈຸດ ອັນນີ້ຢູ່ເຮືອນ ແລ້ວອີກບ່ອນໜຶ່ງຢູ່ທາງເທິງບ້ານພຸ້ນນະ. ແຕ່ວ່າເອົາບ່ອນນີ້ອອກກ່ອນ. ນີ້ຄືຈຸດທີ່ເຮົາເອົາຢາງໄວ້ນະ. ຢູ່ນີ້ມີແຕ່ສີເຜົາເທົ່ານັ້ນນະ. ຈະຕ້ອງໄດ້ເອົາຢູ່ນີ້ອອກກ່ອນ ແລ້ວກໍຈັ່ງຄ່ອຍເອົາຢູ່ເທິງເນາະ. ອັນນີ້ເນາະ ຍັງອີກສອງເປົາ ເຮົາຕາງຂຶ້ນໄປແລ້ວສອງເປົານະ ຂຶ້ນໄປປະຢູ່ທາງເທິງພຸ້ນເນາະ ເພາະວ່າທາງພຸ້ນນີ້ເຂົາເຈົ້າຈະຂາຍໄວກວ່າ. ຕອນນີ້ເຮົາຈະອອກໄປເບິ່ງເນາະວ່າຢູ່ທາງນອກເຂົາເຈົ້າຂາຍຢາງຫັ້ນນະ ເຂົາເຈົ້າເຮັດຈັ່ງໃດເນາະ ວ່າຢູ່ໜ້າເຮືອນຜູ້ໃດກໍປະຢາງເຕັມໝົດເລີຍນະ. ໃຫ້ເບິ່ງເນາະ ຢູ່ນີ້ ຢູ່ພຸ້ນ ລຽນຕໍ່ໜ້າເຮືອນຂອງໃຜຂອງມັນເນາະ ວ່າທາງນີ້ ແຕ່ວ່າເຮືອນນີ້ບໍ່ມີຄົນຢູ່ເນາະ ເຮືອນນີ້ເຂົາເຈົ້າກໍອອກຢູ່ຍາມໃນໜ້ອຍໜຶ່ງ. ອັນນີ້ທາງໜ້າ ຄົນທາງຂ້າງເຮືອນເຮົາ ຮ້ານຂາຍເຄື່ອງ ຢູ່ທາງພຸ້ນເຂົາເຈົ້າກໍລຽນປະໄວ້ໝົດເລີຍນະ. ເມື່ອກີ້ເອົາຢາງຂຶ້ນ ເອົາຂຶ້ນທາງນີ້ເນາະ ຂຶ້ນປະຢູ່ເທິງ ເຂົາເຈົ້າຊື້ຢູ່ເທິງຫັ້ນນະ. ມາເອົາອີກລອບໜຶ່ງແລ້ວເນາະ ລອບສຸດທ້າຍ ແລ້ວກໍຈະຂຶ້ນໄປເທິງ. ໂອ້ ໄປພຸ້ນນີ້ ບໍ່ໄດ້ເອົາສາຍຢາງໃສ່ເນາະ. ຈະພາຂຶ້ນໄປເບິ່ງຢູ່ເທິງເນາະ ເບິ່ງເຂົາເຈົ້າຊື້ຢາງຢູ່ເທິງເປັນຈັ່ງໃດ ແລ້ວກໍຈະພາເບິ່ງຢາງຕາມທາງພ້ອມເນາະ ວ່າມັນຫຼາຍສ່ຳໃດນະ. ອັນນີ້ແມ່ນຢູ່ນອກ ອັນນີ້ນ້ຳຖ້ວມເມື່ອວານນີ້. ອັນນີ້ກໍຢາງປະໄວ້ເນາະ ບ່ອນນີ້ຫຼາຍເລີຍນະ ມີຫຼາຍຄອບຄົວເນາະ ແຕ່ວ່າເຂົາເຈົ້າບໍ່ເອົາອອກມາເນາະ. ເອົາຂຶ້ນມາຈະເຂົ້າໄປຢູ່ໃນ ເຂົ້າມາທາງນີ້. ທາງນີ້ມັນກຳລັງຊື້ ຢູ່ເທິງພຸ້ນນະ ທາງເຂົາເຈົ້າລົງມາຂາຍຢູ່ພີ້ໝົດນະ ເອົາປະຢາງໄວ້ຢູ່ລຸ່ມ. ຢາງເຂົາເຈົ້າເຕັມເລີຍນະ. ມາ ອັນນີ້ແມ່ນຢາງເຮົາເອົາໄວ້ມື້ວານນີ້ ຢາງໄດ້ມື້ວານນີ້. ອັນນີ້ກໍຂອງເຂົາເຈົ້າ ບໍ່ແມ່ນຂອງເຮົາ. ອັນນີ້ແມ່ນໂຕມື້ວານນີ້ ໄລຟ໌ສົດ. ອັນນີ້ແມ່ນຜູ້ສາວເຮົາໄປຫຼິ້ນນຳກັນມື້ວານນີ້. ເອົາອອກຂຶ້ນມາໝົດແລ້ວເນາະ ໃຫ້ເຂົາເຈົ້າມາເອົາ. ມື້ວານນີ້ຝົນຕົກໜັກນະ ເຫັນບໍ່? ນ້ຳຟາກພີໃຫຍ່ມາເລີຍ. ທາງພຸ້ນມີແຕ່ໜອງເນາະ ທາງເທິງນີ້ສວນຢາງ ມາທາງນີ້ສວນຢາງ. ໜອງອັນນີ້ກໍກວ້າງເດ້ ບໍ່ ທາງເທິງນີ້ແມ່ນເຮືອນເນາະ. ເຂົາເຈົ້າກໍມາຕາກຢາງ. ເຮົາຍົກຢູ່ຫັ້ນມາໝົດແລ້ວ ແລ້ວກໍມີແຕ່ຊິຂຶ້ນໄປໃຫ້ເຂົາເຈົ້າຊັ່ງຢູ່ເທິງເນາະ. ມື້ນີ້ໄຄແຕ່ວ່າແດດ ແດດຮ້ອນເລີຍນະ. ທາງກໍຄ່ອນຂ້າງມືດໜ້ອຍໜຶ່ງ ອັນນີ້ເນາະ. ມື້ກີ້ນີ້ ມື້ກີ້ມັນມີສອງຄັນເນາະ ແຕ່ວ່າຄັນໜຶ່ງມັນໄປແລ້ວ ເຫຼືອແຕ່ຄັນໜຶ່ງ. ເຫຼືອຈັ່ງຊີ້ ປາດອອກຈັ່ງຊີ້ ແລ້ວກໍຊິຂາຍເນາະ ຈັ່ງຊີ້. ເປັນຈັ່ງໃດ ເຮົາໄປເບິ່ງວ່າ ຊັ່ງຂອງເຮົາຫັ້ນຈະໄດ້ເທົ່າໃດເນາະ. ຕອນນີ້ເຮົາຊັ່ງຢາງໝົດແລ້ວ ຍັງແຕ່ຂອງເຂົາເຈົ້າຊັ່ງ. ອັນນີ້ເຂົາເຈົ້າກໍຊິໝົດແລ້ວ ແຕ່ວ່າມີອີກກຸ່ມໜຶ່ງເຂົາເຈົ້າມາອີກເນາະ ໃສ່ລົດຊິງມາເລີຍນະ. ສີ່ຄຸນີ້ໄດ້ 48 ໂລ ສາມຄຸເນາະ. ໂອ້ຍ ຄຶກຄັກຂະໜາດເນາະໃນການຂາຍຢາງ. ເບິ່ງທາງພຸ້ນ ເບິ່ງທາງພີ້ເປັນເຮືອນ ທາງນີ້ເປັນສວນຢາງໝົດເລີຍນະ ຕາມພູນີ້ນະ. ພູນີ້ເປັນສວນຢາງໝົດເລີຍ ຈົນຮອດທາງພຸ້ນເນາະ ແຕ່ວ່າຢູ່ກ້ອງມັນບໍ່ເຫັນນະ. ອັນນີ້ແມ່ນເຂົ້າຈາກເສັ້ນທາງລົດປະມານ 30 ແມັດນະ 30 ແມັດເຂົ້າມາ ແຕ່ວ່າຢູ່ແຄມທາງລົດກໍຍັງມີຫຼາຍເນາະ. ຕອນນີ້ເຮົາກໍຂາຍຢາງໄປໝົດແລ້ວເນາະ ມັນໄດ້ປະມານ 600 600 500 600 ປາຍກິໂລເນາະ ແຕ່ວ່າເງິນແທ້ເຂົາເຈົ້າຍັງບໍ່ຈ່າຍໃຫ້ເທື່ອເນາະ ແຕ່ເຂົາເຈົ້າຈະເກັບມື້ນີ້ ຄັນນັ້ນມື້ອື່ນແລ້ວຈັ່ງຄ່ອຍມາຈ່າຍນະ. ມັນປົກກະຕິມັນກໍເປັນແບບນັ້ນນະ ເພາະວ່າຊິຈ່າຍເງິນແລ້ວມັນຊິຍາກ ມັນຊິສັ່ງຢາງກໍມັນຈະເສຍເວລານະ ເພາະວ່າຫຼາຍຄົນຫັ້ນນະ ທີ່ເຂົາເຈົ້າຖ້າຂາຍຢູ່. ບໍ່ ຕອນນີ້ຢູ່ທາງກາງບ້ານນີ້ ເຂົາເຈົ້າກໍຍັງຖ້າຢູ່ເນາະ ຍັງບໍ່ຮອດເທື່ອ. ຄັນເຮົາບໍ່ຂຶ້ນໄປຢູ່ທາງເທິງບ້ານນີ້ ເຮົາກໍບໍ່ໄດ້ຂາຍເທື່ອນະ. ຕອນນີ້ຍັງຊິໄດ້ຖ້າຈົນຮອດຕອນແລງພຸ້ນເນາະ ຈັ່ງຊິໄດ້ຂາຍນະ. ເຫັນບໍ່ທາງນັ້ນ ດຽວຈະໃຫ້ເບິ່ງ ເຫັນບໍ່? ອັນນີ້ແມ່ນທາງອອກເຮືອນເຮົາເມື່ອກີ້ນີ້ເນາະ ເມື່ອກີ້ນີ້ເຈົ້າຂຶ້ນມາແລ້ວ ເຂົາເຈົ້າກໍຍັງປະຢູ່ຈັ່ງຊັ້ນເນາະ ຢາງຍັງບໍ່ໄດ້ແຕະຕ້ອງລົດ ຍັງບໍ່ມາຮອດທົ່ວທາງນີ້ເນາະ. Ame 700 je kai. Ame 700. Ame 700. Ujur ik nanti. Sana. Mơ sưng akai pesiam ne, mơ sưng guñ, mơ sưng oryo de, mơ sưng kuat om ne lien. ມື້ຄືນນີ້ເນາະ ຝົນຕົກ ເຮືອນເຂົາເຈົ້າຢູ່ຫຼັງຕົວນັ້ນແຫຼະ ຫຼັງນັ້ນເນາະ ເຮືອນເຂົາເຈົ້ານະ ຝົນຕົກເຂົ້າມາມື້ຄືນ ແລ້ວກໍນ້ຳເຂົ້າເຮືອນເຂົາເຈົ້າໝົດເນາະ ເພາະວ່າຕົກແຮງ ແຮງ ແຮງຂະໜາດເລີຍມື້ຄືນເນາະ ເຂົ້າເຮືອນແລ້ວເຂົາເຈົ້ານອນບໍ່ໄດ້ ແລ້ວກໍມີແຕ່ເຂົາເຈົ້າອະນາໄມນ້ຳອອກມາ. ອັນນີ້ແມ່ນເຂົາເຈົ້າມາຈ່າຍເງິນແລ້ວເນາະ ເຫັນບໍ່ ຫຼາຍຄົນພີ່ນ້ອງເອີຍ. ແຕ່ກໍຍັງມີບໍລິສັດໜຶ່ງທີ່ເຂົາເຈົ້າມາຈ່າຍຄືກັນເນາະ.